ພິທີເຊັນບົດບັນທຶກຄວາມເຂົ້າໃຈເປັນຄູ່ຮ່ວມທຸລະກິດຍຸດທະສາດ ລະຫວ່າງທະນາຄານຮ່ວມພັດທະນາມະຫາຊົນ ແລະ ບໍລິສັດລາວໂມບາຍມັນນີ ຈຳກັດຜູ້ດຽວ. ໃນທ້າຍອາທິດຜ່ານມາ, ທີ່ສຳນັກງານໃຫຍ່ທະນາຄານຮ່ວມພັດທະນາມະຫາຊົນ ນະຄອນຫຼວງວຽງຈັນ ໄດ້ຈັດພິທີເຊັນບົດບັນທຶກຄວາມເຂົ້າໃຈ ລະຫວ່າງທະນາຄານຮ່ວມພັດທະນາມະຫາຊົນ ແລະ ບໍລິສັດລາວໂມບາຍມັນນີ ຈຳກັດຜູ້ດຽວ ເອັມມັນນີເອັກ ຢ່າງເປັນທາງການ. ເຂົ້າຮ່ວມເປັນສັກຂີພິຍານ ໂດຍມີທ່ານ ສຸພົນ ຈັນທະວິໄຊ ຜູ້ອຳນວຍການບໍລິສັດລາວໂທລະຄົມມະນາຄົມມະຫາຊົນ ພ້ອມດ້ວຍຜູ້ບໍລິຫານລະດັບສູງຂອງທັງສອງຝ່າຍເຂົ້າຮ່ວມ. ຮ່ວມລົງນາມໂດຍທ່ານ ສາຄອນ ຍໍພັນໄຊ ຜູ້ອຳນວຍການທະນາຄານຮ່ວມພັດທະນາມະຫາຊົນ ແລະ ທ່ານ ອະລຸນນະເດດ ບານຈິດ ຜູ້ອຳນວຍການບໍລິສັດລາວໂມບາຍມັນນີ ຈຳກັດຜູ້ດຽວ ເອັມມັນນີເອັກ, ບໍລິສັດລາວໂມບາຍມັນນີ ຫຼື ເອັມມັນນີເອັກ ກະເປົາອີເລັກໂທນິກອັນດັບໜຶ່ງໃນສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ມີການຕົກລົງຮ່ວມມືເປັນຄູ່ຮ່ວມຍຸດທະສາດກັບທະນາຄານຮ່ວມພັດທະນາມະຫາຊົນ. ທ່ານ ສາຄອນ ຍໍພັນໄຊ ຜູ້ອຳນວຍການໃຫຍ່ທະນາຄານຮ່ວມພັດທະນາມະຫາຊົນ ໄດ້ມີຄຳເຫັນວ່າ ການຮ່ວມມືກັນເປັນຄູ່ຮ່ວມທຸລະກິດທາງຍຸດທະສາດໃນການພັດທະນາດ້ານການໃຫ້ບໍລິການ, ພັດທະນາຜະລິດຕະພັນ ແລະ ພັດທະນາລະບົບຕ່າງໆຮ່ວມກັນ ເພື່ອອຳນວຍຄວາມສະດວກ ແລະ ເພື່ອຜົນປະໂຫຍດສູງສຸດໃຫ້ແກ່ລູກຄ້າຂອງທັງສອງຝ່າຍ ໃນການຂະຫຍາຍເຄືອຂ່າຍບໍລິການໃຫ້ກວ້າງຂວາງ, ຮ່ວມກັນພັດທະນາຜະລິດຕະພັນທີ່ຫຼາກຫຼາຍ ເພື່ອເປີດບໍລິການໃຫ້ຜູ້ຊົມໃຊ້, ເຊິ່ງນັ້ນກໍລວມມີການບໍລິການຊຳລະສະສາງໂທລະຄົມ, ການເຊື່ອມຕໍ່ທຸລະກຳການເງິນລະຫວ່າງ ເອັມມັນນີເອັກ ແລະ ເຈດີບີ ເຢສ, ການພັດທະນາ API Dynamic QR ສຳລັບຮ້ານຄ້າ ແລະ ການເຊື່ອມຕໍ່ລະບົບນຳໃຊ້ Payment Gateway ຫຼື Card Payment ເພື່ອຕອບສະໜອງຕະຫຼາດໃຫ້ແກ່ຜູ້ຊົມໃຊ້ ແລະ ການຮອງຮັບການເຕີບໂຕຂອງຕະຫຼາດໃນອະນາຄົດ.